ມາຕາມສັນຍາເນາະ ສອນວິທີໄລຟ໌ສົດຢູ່ລາວເນາະ ສຳລັບ iOS ເດີ. ປົກກະຕິເຮົາເຂົ້າ TikTok ມັນຈະບໍ່ຂຶ້ນເນາະ ໝ່ອງໃຫ້ເບິ່ງໄລຟ໌ກັບປຸ່ມໄລຟ໌. ແອັບທີ່ເຮົາໃຊ້ຕໍ່ VPN ກໍຄື OVPN Spider ເນາະ. ເຂົ້າມາໜ້າແອັບ ໃຫ້ເຮົາເລືອກປະເທດໄທເນາະ ແລ້ວກໍເບິ່ງໂຄສະນາໃຫ້ຈົບ ແລ້ວກໍກົດ ແລ້ວມັນກໍຈະເຊື່ອມຕໍ່ໄດ້ເນາະ. ຂຶ້ນກາ VPN ແມ່ນໄດ້ເນາະ ເຊື່ອມຕໍ່ໄດ້ແລ້ວ ເຮົາກໍປັດອອກ ປັດ TikTok ອອກ ແລ້ວເຂົ້າ TikTok ໃໝ່ ປຶບ ເຂົ້າໄປ ເຂົ້າໄປເຮົາຊິເຫັນເນາະ ດຽວເຫັນປຸ່ມເບິ່ງໄລຟ໌ເນາະ ເບິ່ງໄລຟ໌ສົດເນາະ ເບິ່ງໄດ້ໄດ້ ເບິ່ງໄດ້ປົກກະຕິເບິດທຸກຢ່າງ. ນີ້ໝ່ອງເຮົາຊິໄລຟ໌ ເຮົາກົດເຂົ້າປຸ່ມບວກເນາະ ມັນຊິມີປຸ່ມໄລຟ໌ເພີ່ມຂຶ້ນມາເນາະ ເຮົາກໍກົດປຸ່ມໄລຟ໌ ນີ້ງ່າຍໆເນາະພີ່ນ້ອງ ແລ້ວກໍກົດໄລຟ໌ ຮຽບຮ້ອຍ. ຢູ່ລາວກໍສາມາດໄລຟ໌ສົດໄດ້ ຫຼືຊິມີວິທີໜຶ່ງກໍຄືໃຊ້ຊິມໄທເນາະ ໃຊ້ຊິມໄທກໍຂຶ້ນຄືກັນເນາະ ແຕ່ວ່າເຮົາບໍ່ມີ ເຮົາເລີຍລອງໃຫ້ບໍ່ໄດ້. ເບິດເນາະ ໃສ່ຟິວຕອກຟິວເຕີ ນີ້ກຳລັງຖ້າຄົນເຂົ້າມາເບິ່ງຢູ່ຕອນນີ້. ສ່ວນວິທີໄລຟ໌ສົດຂອງ Android ກໍຄືເຂົ້າແອັບຕົວເຮົາແຈກໃຫ້ເນາະ ແອັບຕົວມັນ Unlock Region Unlock ປະເທດເນາະ ມັນກໍສາມາດໄລຟ໌ສົດໄດ້ຄືກັນເນາະ ແຕ່ວ່າຕ້ອງມີຜູ້ຕິດຕາມ 1000 ຄົນ ຫຼືຍອດວິວບໍ ລວມກັນໃຫ້ມັນຮອດ 100,000 ບໍ ກໍບໍ່ຮູ້ຄືກັນເນາະ ເຮົາກໍບໍ່ແນ່ໃຈຄືກັນ ຈັ່ງໄລຟ໌ສົດໄດ້ ເພາະວ່າ TikTok ເຮົາມັນກໍພວມໃຫ້ໄລຟ໌ໄດ້ເນາະ. ແຕ່ກ່ອນກໍໄລຟ໌ບໍ່ໄດ້ ມັນບໍ່ຂຶ້ນໃຫ້ເນາະ ຕໍ່ VPN ກໍບໍ່ຂຶ້ນ ໃຊ້ຝັ່ງ Android ກໍບໍ່ຂຶ້ນ ມັນກໍພວມຂຶ້ນໃຫ້ ກໍເລີຍອັດຄລິບໃຫ້ທຸກຄົນເບິ່ງເນາະ ຄລິບກ່ອນເນາະ ວ່າໄລຟ໌ໄດ້ ຢູ່ລາວກໍໄລຟ໌ໄດ້ເນາະ ລອງໄປເຮັດເບິ່ງເດີ. ເຈີກັນໃໝ່ຄລິບໜ້າ ບາຍບາຍ.